ຮັດໄດ້ມາເງິນເບິດແຫຼະ ຮະ ເງິນເບິດ ເງິນເບິດແລ້ວກັບມາຢູ່ບ້ານ. ແຫຼະ ເບິດຫາເຮັດວຽກຫາງານ ເບິດແລ້ວກະ ຄັນມີເງິນແລ້ວກະໄປຫາຕໍ່ອີກແລ້ວບໍ? ຜ້າຫົ່ມມັນນະ ຜ້າຫົ່ມແມວບໍ່ ຄືວ່າຖິ້ມນະ? ບໍ່ ຜ້າຫົ່ມຕະກີ້ຫົ່ມ. ເອີ ມັນຮ້ອນແລ້ວກະພັບໄວ້ ຄັນບໍ່ໄດ້ຕົ້ມແລ້ວກະ ເອີ. ມີຢູ່ 63,000 ກີບ ເອົາປາຍມັນນີ້ໄວ້ໃສ່ຕິດຖົງນີ້ ເບິດກ້ຽງເດ້ນີ້. ວ່າຕິດຖົງ ອ້າວ ນ້ຳມັນເຕີມລົດເຕັມແລ້ວເດ້. ຍັງບໍ່ມີເດ້ ເຮັດໄດ້ຊະ. ເອົາ ຊິເອົາໃຫ້ 60 ເດີ. ໂດຍ. ຢ້ານຈ້ອຍມັນເຫ່ຍຄືນ້ອງເພິ່ນເວົ້າຫັ້ນແຫຼະພີ່ນ້ອງ ແຕ່ນ້ອງບໍ່ໃຊ້ກະມາຈອບຢູ່ ຄັນມີຫຍັງກະໂທຫາອ້າຍກະໄດ້ເດີ. ໂດຍ. ເອີ ເງິນຄຳບໍ່ພໍບໍ່ທັນ ກໍເປັນໄຂ້ເປັນໜາວກາງຄ່ຳກາງຄືນເດີ. ໂດຍ. ໂທຫາ ບໍ່ຕ້ອງເກງໃຈດອກ ມີຫຍັງກະໄດ້. ເອົາ ພໍໄດ້ຊື້ຂະໜົມຂະໜົມເດີ. 60 ພັນ. ໂດຍ. ໄວ້ກ່ອນພີ່ນ້ອງເນາະ. ເດີ ພີ່ນ້ອງເອີຍເນາະ ໂພດໂພວ່າແດດຮ້ອນພີ່ນ້ອງເອີຍ 30 ກວ່າອົງສາ 35 ອົງສາພີ່ນ້ອງເນາະ. ອໍ ອອກໄປແດດໜ້ອຍໜຶ່ງນີ້ຈົກໄໝ້ພີ່ນ້ອງ ຂີ້ຄ້ານຮອດຂັບລົດ ຂີ້ງໍ້ຢູ່ພີ່ນ້ອງເອີຍ. ມາແຕ່ເຮືອນພໍ່ຊ່າງເພິ່ນ ຂຶ້ນມາຫາທາງນ້ອງສາຍຟ້າກ່ອນພີ່ນ້ອງເອີຍເນາະ. ນ້ອງສາຍຟ້າແລ້ວ ຊ່ວງແລງໆກໍຊິໄດ້ອອກໄປຫາທາງນ້ອງນ້ອຍເພິ່ນຕໍ່ພີ່ນ້ອງເອີຍ. ໂອ້ ຂີ້ງໍ້ຂັບລົດພີ່ນ້ອງເອີຍ ຍາມນີ້ ຍາມລົມກໍວ່າຍາມລົມ ຍາມຮ້ອນກໍວ່າຍາມຮ້ອນພີ່ນ້ອງເນາະ. ຮ້ອນກະແດດແຮງ ຍາມລົມກໍຂັບລົດຍາກ ລົມພັດໜາວ ຍາມໃດກໍບໍ່ດີເນາະ. ສະບາຍດີເດີ. ໂດຍ ເອົາ ພີ່ນ້ອງເອີຍ ຮ້ອນອີ່ຫຼີພີ່ນ້ອງ. ບໍ່ໄຫວ ບໍ່ໄຫວ ຮ້ອນແຮງກະດອກກະເດຍ ໂພດໂພ. ແຈ້ງບໍ່? ແຈ້ງ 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 ໃນຄລິບເພິ່ນເດ້ ແຈ້ງ ແຈ້ງ ບໍ່ຕາຍບໍ່ເມືອເພິ່ນນະ. ໂດຍ ກະທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ຫຼືວ່າຢູ່ທາງຕ່າງປະເທດເດີພີ່ນ້ອງເດີ. ກໍພົບພໍ້ກັນອີກແລ້ວກັບຊ່ອງສາຍກົກສາຍບຸນ ຄືວ່າພົບພໍ້ກັບນ້ອງພັດໄຊ ຊ່ວງບ່າຍໆ ພີ່ນ້ອງເນາະ. ພໍດີແບບແດດເຈັບຫົວພີ່ນ້ອງເອີຍ ໂອ້ຍ ແດດແຮງກະດອກກະເດຍເນາະ ຮ້ອນພີ່ນ້ອງເອີຍ. ກະຍັງໄຄກວ່າ ຄັນວ່າຝົນຕົກ ຫິມະອັນລົງ ຫິມະ ບໍ່ແມ່ນ ໝາກເຫັບ ຫິມະວ່າເນາະ ໂອ້ຍ ວ່າໄປເລື້ອຍໆ ຫິມະລາວພີ່ນ້ອງເອີຍ ກ້ອນສ່ຳກຳປັ້ນນີ້. ວ່າຊັ້ນນີ້ກະແມ່ຮັກນ້ອງພັດໄຊເພິ່ນໂທມາຫາ ເພິ່ນເປັນຫ່ວງ ເພິ່ນວ່າ ເປັນຈັ່ງໃດລູກ ວ່າທາງບ້ານລູກບໍ່ແມ່ນໝາກເຫັບຕົກ ຖືກຫຼັງຄາບໍ່ ເພິ່ນວ່າ. ຈາກບ້ານນ້ອງພັດໄຊກັບບ່ອນທີ່ວ່າໝາກເຫັບຕົກຖືກຫຼັງຄາເຮືອນຄົນ ຫຼັງຄາລຸ ຫຼັງຄາຮົ່ວພີ່ນ້ອງເນາະ ກະໄກກັນເຕີບພີ່ນ້ອງ 400-500 ກິໂລ. ຄືນ້ອງພັດໄຊນີ້ຢູ່ໃນເຊໂນ ຄືວ່າຢູ່ແຖວສະຫວັນນະເຂດພີ່ນ້ອງເນາະ ແຂວງສະຫວັນນະເຂດ ແລະບ່ອນທີ່ໝາກເຫັບຕົກຫັ້ນຢູ່ນະຄອນຫຼວງວຽງຈັນພີ່ນ້ອງເນາະ. ຄືວ່າຄັນວ່າຝັ່ງໄທກະເຊິ່ງກັນກັບໜອງຄາຍບໍ ປະມານນັ້ນພີ່ນ້ອງເນາະ. ແຖວໆໜອງຄາຍພີ່ນ້ອງເອີຍ ແຖວໝາກເຫັບຕົກກໍໄດ້ ກະຫ່າງກັນໄກເຕີບຢູ່ພີ່ນ້ອງເນາະ. ແຕ່ວ່າໄດ້ຍິນເພິ່ນເວົ້າມາຄ່າວໆ ກໍຄືພາຍຸຊິເຂົ້າທ່າແຂກກັບສະຫວັນນະເຂດເພິ່ນວ່າ. ຄຶດງໍ້ຢູ່ພີ່ນ້ອງເອີຍເນາະ ຢ່າມາເດີ. ຄັນມານີ້ບໍ່ແຮງ ຄະແນນວ່າ ຄັນເອົາໝາກເຫັບມາໃຫ້ນີ້ ພໍດີບໍ່ມີບ່ອນຢູ່. ເປັນຫ່ວງຫຼັງຄາເຮືອນ. ເອີ ຫຼັງຄາເຮືອນ ຫຼັງຄາຫຍັງຫັ້ນແຫຼະພີ່ນ້ອງ. ຄືຄະແນນວ່າຝົນຊື່ໆນີ້ກໍຍັງໂອເຄຢູ່ເນາະ. ເອົາ ພີ່ນ້ອງ ມື້ນີ້ກໍມາຫາທາງນ້ອງສາຍຟ້າກັບນ້ອງບຸນທະວີ ພີ່ນ້ອງ ບໍ່ໄດ້ຂຶ້ນມາຫານ້ອງໆເພິ່ນກໍຫຼາຍມື້ຫຼາຍວັນເຕີບເນາະ 3-4 ມື້ພຸ້ນແຫຼະພີ່ນ້ອງເອີຍ. ກະກິນນີ້ກະໃຫ້ທາງສາວເບວເພິ່ນຖ່າຍກ່ອນແຫຼະເນາະ ນ້ອງບັດໄຊມອບງານໃຫ້ເພິ່ນ ມອບອັນນັ້ນ ຊື້ອັນທີ່ນອນມາໃຫ້ນ້ອງແມວ ແລ້ວກະອາຫານນ້ອງແມວ ແລ້ວກະອາຫານຄົນ ພີ່ນ້ອງເອີຍເນາະ. ແລ້ວກະຈະມາຢ້ຽມຢາມນ້ອງເພິ່ນກ່ອນ ຈັກເປັນແນວໃດ ຢູ່ຈັ່ງໃດ ຄືວ່າຍິນຂ່າວວ່າໄກ່ກາກະຕາຍຫ່າຕາຍຫູໄປເບິດວ່າເນາະ. ໝາກັດບໍ່ ບໍ່ແມ່ນຕາຍຫ່າ ພີ່ນ້ອງ ໝາກັດບໍ່. ບຸນທະວີກໍບໍ່ສູ່ຢູ່ເຮືອນແດ່ເດ ຈັກເປັນຈັ່ງໃດ ພີ່ນ້ອງເນາະ. FC ເພິ່ນກໍວ່າຢ່າໃຫ້ເງິນນ້ອງບຸນທະວີຫຼາຍເດີ ວ່າຢູທູບເບີເນາະ. ກະສຳລັບນ້ອງບຸນທະວີນະ ພີ່ນ້ອງ ນ້ອງບັດໄຊກໍຊິຂໍເວົ້າອີກໜ້ອຍໜຶ່ງ ກະນ້ອງບັດໄຊກໍຊິບໍ່ສອນນຳເພິ່ນແຫຼະ ໃຫ້ເພິ່ນຄິດເອົາເອງ ເພາະວ່າເຮົາກໍເມື່ອຍແຫຼະ ພີ່ນ້ອງເນາະ ເຮົາເມື່ອຍບອກເມື່ອຍເວົ້າແລ້ວ ນ້ອງເພິ່ນກໍໄດ້. ນ້ອງບັດໄຊຊິຂໍໃຫ້ ຂໍຢຸດວ່າຊັ້ນຊະ ສຳລັບນ້ອງບັດໄຊເອງ ແຕ່ວ່າໃຫ້ນ້ອງເພິ່ນເຮັດເອົາເລືອກເອົາຫັ້ນແຫຼະ ພີ່ນ້ອງ ເພິ່ນຊິເຮັດແນວໃດ. ເພາະວ່າເຮົາກໍເມື່ອຍບອກແລ້ວ ພີ່ນ້ອງເນາະ ວ່າຄັນວ່າຢາກໄດ້ດີກໍເຮັດເອົາ ຄັນວ່າຢາກເປັນນັກເລງ ຢາກຊົ່ວ ຢາກອັນນັ້ນກໍເຮັດເອົາ ພີ່ນ້ອງເນາະ. ເຮົາກໍເມື່ອຍເວົ້າເມື່ອຍອັນນັ້ນແຫຼະ ພີ່ນ້ອງ ເພາະວ່າຄື FC ເຫັນ FC ກໍຊິຮູ້ ພີ່ນ້ອງເນາະ ເພາະວ່າຄືວຽກງານທີ່ວ່າເຮົາພາໄປເຮັດໄປທຳກັບພໍ່ຊ່າງ ຄືເອື້ອຍນ້ອງບັດໄຊກໍຫວັງດີ ຍ້ອນແບບເຫັນເພິ່ນຕັ້ງໃຈວ່າຢາກເປັນຊ່າງ ພີ່ນ້ອງເນາະ ເຮົາກໍເລີຍວ່າພາໄປ. ແຕ່ບັດນີ້ນ້ອງເພິ່ນກັບມາຢູ່ບ້ານ ມາຫາບັກຕໍ່ບັກແຕນ ມາຫາໝູ່ເພິ່ນກະຕິດໝູ່ຕິດພວກ ຄືວ່າເຫັນໃນຄລິບບ່າວບີ້ມື້ນັ້ນກະອັດສາມອັດສີ່ວ່າຊັ້ນ ພີ່ນ້ອງເນາະ. ກໍເມື່ອຍນຳຢູ່ ພີ່ນ້ອງ ເມື່ອຍບອກເມື່ອຍເວົ້າແລ້ວ ເຮົາກໍຊິປ່ອຍຊະ ພີ່ນ້ອງເນາະ. ໃນເມື່ອເພິ່ນເວົ້າບໍ່ຟັງແລ້ວ ພີ່ນ້ອງ ເຮົາກໍຊິໃຫ້ນ້ອງເພິ່ນເລືອກເອງເສັ້ນທາງເພິ່ນ ພີ່ນ້ອງເນາະ. ແຕ່ວ່າທາງນ້ອງສາຍຟ້າ ເຮົາກໍຊິເບິ່ງໄປເລື້ອຍໆ ເຮົາກໍຊິເບິ່ງຢູ່ ພີ່ນ້ອງ. ບຸນທະວີກໍບໍ່ແມ່ນວ່າປະຖິ້ມດອກເນາະ ເຮົາກໍຊິເບິ່ງ ແຕ່ວ່າຊິເບິ່ງຫ່າງໆ ພີ່ນ້ອງເນາະ. ແຄ່ເຮົາກໍຊິບໍ່ໄປຈູ້ຈີ້ກັບຈຸກຈິກກັບເພິ່ນ ເພິ່ນຊິເຮັດແນວໃດກໍເລື່ອງຂອງເພິ່ນ. ເງິນຄຳນ້ອງບັດໄຊກັບບັດນີ້ກໍ ຖ້າຫາກມີຜູ້ຫຼັກຜູ້ໃຫຍ່ໃຫ້ກໍໃຫ້ຄືເກົ່າ ພີ່ນ້ອງເອີຍ. ເພິ່ນວ່າບໍ່ຢາກໃຫ້ປານໃດເງິນໃຫ້ນ້ອງບຸນທະວີ ຄັນໃຫ້ເງິນບຸນທະວີແລ້ວເພິ່ນຊິບໍ່ຢູ່ເຮືອນ ເພິ່ນວ່າ. ຄືເງິນທີ່ນ້ອງບັດໄຊເອົາໃຫ້ແຕ່ລະເທື່ອກໍເປັນເງິນຜູ້ຫຼັກຜູ້ໃຫຍ່ ພີ່ນ້ອງເນາະ ສ່ວນຫຼາຍກໍໄດ້. ເພິ່ນວ່າມອບໃຫ້ນ້ອງບຸນທະວີ ເຮົາກໍຕ້ອງໄດ້ໃຫ້ ພີ່ນ້ອງເນາະ. ໂດຍ. ໄປ ມີແຕ່ວ່າເບິ່ງກັນໄປເລື້ອຍໆ ພີ່ນ້ອງເນາະ. ໄດ້ກໍໄປ ເອົາໄປຫາທາງນ້ອງໆເພິ່ນກ່ອນ ພີ່ນ້ອງເອີຍ. ໂອ້ ສຽງຍິງເກມຊອນຫວັ່ນໄຫວຢູ່ຫວາ. ນ້ຳກໍຊິເບິດແລ້ວ ຖືມາໂຕດຽວ ກະບໍ່ກິນເບິດເດ້. ເພາະບັດໄຊຫາກໍໄດ້ກິນໜ້ອຍດຽວ. ໄປ ໄປ. ໂອ້ ໄກ່. ຮ້ອນໆ ພີ່ນ້ອງ ມາເລີຍ. ໂຕ ຫ້ອງຄົວກັນເນາະ ໂດຍອັນນັ້ນຊະ ເບິ່ງຫ້ອງຄົວກະຮົກຄືເກົ່າ ພີ່ນ້ອງເອີຍ. ໝໍ້ແຫ້ງແຕກກະໂປະ ເອົາ ກິນກໍບໍ່ໄດ້ຈັກລ້າງດອກ. ຍ່າເພິ່ນແຫຼະ ນ້ອງຜູ້ຊາຍກໍເມື່ອຍບອກເມື່ອຍເວົ້າແລ້ວ ພີ່ນ້ອງເອີຍ. ໄປ ໄປ. ໂອ້ ຂົນໄກ່ເນາະ. ໂອ້ ໂອ້ ເປັນຫຍັງ? ໂອ້ ໂອ້ຍ ຢາກຈະລັງຖືໄວ້. ເບິ່ງ ອັດໄວ້ກ່ອນ. ໄປ ປາໂທ້ ຢ່າຖ່າຍເດີ ຢ່າຖ່າຍ. ນີ້ ເຄື່ອງໃນໄກ່ເພິ່ນເຮັດກິວເຮັດກິນ ພີ່ນ້ອງເນາະ. ອໍ ເດີ ເຮັດພີ່ຊ່າງ ຮະ ນັ່ງກິນເກມນຳກັນ. ເກືອມັນໄດ້ບໍ່? ເກືອໂລດ ຊື້ມາໃຫ້ເກືອ ເກືອມັນໂລດ. ເດີ ພີ່ນ້ອງເນາະ ໃສຄືເພິ່ນຢູ່ບໍ່ຮ້ອນບໍ່? ບໍ່ໄຂຕູ້ໄຂຫຍັງອອກນີ້ ຮ້ອນແທ້. ຈັ່ງໃດ ກິນເຂົ້າກິນນ້ຳແລ້ວບໍ່? ທານກິນແລ້ວເຂົ້ານ້ຳນະ ກິນແຕ່ເຂົ້າເຊົ້າ. ບຸນທະວີມາແຕ່ມື້ໃດ ຄືເຫັນໄປຫຼິ້ນ? ມາ ຮະ? ມາແຕ່ມື້ ມື້ໃດ ມື້ໃດ? ຈັກໄດ້ລືມເລີຍ. ຄືວ່າວານຊືນນີ້ເຫັນອ້າຍບີ້ຖ່າຍຄລິບ ຄືວ່າຂີ່ລົດອັດສາມສີ່ຢູ່. ອອກມາຕອນເຊົ້າ. ມາຕອນເຊົ້າ ມາວານນີ້ບໍ່? ມື້ຊືນ. ພີ່ນ້ອງເອີຍ ເຮັດໄດ້ມາເງິນເບິດແຫຼະ ຮະ ເງິນເບິດ ເງິນເບິດແລ້ວກັບມາຢູ່ບ້ານ. ແຫຼະ ເບິດຫາເຮັດວຽກຫາງານ ເບິດແລ້ວກະ ຄັນມີເງິນແລ້ວກະໄປຫາຕໍ່ອີກແລ້ວບໍ່? ບໍ່ມີກໍໄປ. ຫາຕູດນ້ຳຕໍ່. ກິນ ໄຟຟ້າຍັງເຫຼືອເງິນເທົ່າໃດ? ເງິນ ບໍ່ໄດ້ນັບມັນ. ຮະ? ບໍ່ໄດ້ນັບ. ບໍ່ໄດ້ນັບ ສະແດງວ່າຫຼາຍອີ່ຫຼີເດ້ນີ້ເນາະ. ເງິນຫຼາຍອີ່ຫຼີ ນັບໄວ້ນີ້ເດີ ຈະມັນເຫ່ຍອີກໄດ໋. ໂດຍ. ບຸນທະວີຍັງເທົ່າໃດ? ບຸນທະວີບໍ່ມີຈັກກີບ? ຍັງ 20,000. ຍັງ 20,000. ເອົາເງິນເຕັມນີ້. ຄືເຫັນໄປຕັດອ້ອຍຕັດແອ້ວບໍ່? ຕັດຢູ່ໃສ? ຄືເຫັນຖ່າຍຄລິບລົງ ໄປໃສຊັ້ນນະ? ເຂົາພາກຄລິບ. ຮະ? ເຂົາພາກຄລິບ. ເຂົາພາກຄລິບ. ບໍ່ແມ່ນໂຕໄປຕັດອ້ອຍບໍ່? ບໍ່. ຄືເຫັນຄືບັກຕໍ່ຊະດອກ. ເຂົາພາກຄລິບເນາະ. ອອກມານອກ ພີ່ມາ ມັນຮ້ອນມາ. ຮ້ອນຈົນຊິລົບເປັດເລີຍ ຖາມເລີຍບອກມັນມີນະ. ອອກມາ ອອກມາ. ນອນ ມານອນດອກ. ເອົາມັນອອກມາຍັງ ບໍ່ນອນບຸນມີນີ້ ເປື້ອນ. ຈະອອກມາຫຍັງ? ຖ້າມັນຢູ່. ຫາໄປຊະ ນອນແຖວນີ້ແຫຼະ. ບໍ່ເຫັນເລີຍ. ບໍ່ນອນດອກ. ນອນ ຄ່ຳລົມໆ ພຸ້ນແຫຼະ ມັນຈະເຂົ້າໄປນອນ. ຕອນແຈ້ງໆ ມັນມັກນອນ. ບ່ອນມັນຢູ່ບ່ອນນອນ. ແມວມັນບໍ່ນອນກາງເວັນ ແມວນອນກາງຄືນ. ແມ່ນບໍ່? ໂດຍ. ນອນກາງເວັນ ນອນກາງຄືນ. ມັນຫຍ້ຳໃຫ້ເຮົາກາງເວັນ ແມ່ນນະ ເຮົາຫຍ້ຳໃຫ້ມັນກາງເວັນ. ມັນນອນກາງຄືນ. ໄກ່ຍັງຂີ້ຂຶ້ນມາຂີ້ໃສ່ໄດ້ເນາະ. ນີ້ມັນບິນຂາດນີ້ມາ. ເຖິງວ່າເພິ່ນເຮັດຮົ້ວໃຫ້ຄັກມາຄັກ ຍັງໄກ່ຂີ້ຂຶ້ນມາຂີ້ໃສ່ ທາງຫຼັງເຈົ້າຫາກໍມີ ຢຽບເດ້. ຂຶ້ນມາເຮືອນສາຍຟ້ານີ້ ລະມັດລະວັງຢ້ານຢຽບຂີ້ໄກ່ພີ່ນ້ອງ. ຄັນວ່າແມວຍັງພໍແບບວ່າມັນຮູ້ຈັກຄວາມຢູ່ ມັນໄປຂຸດຄຸມຂີ້ເນາະ. ເອົາ ຂໍອະນຸຍາດນຳພີ່ນ້ອງເນາະ ໄປເບິ່ງດູຫ້ອງເຈົ້າ. ໄອ້ບີລະອອກເລີຍຕິ. ເອີ ເມືອປ້າບູຮອດໄອ້ບີເມືອ. ຫ້ອງເຮົາກໍຍັງບໍ່ທັນໄດ້ກວດເລີຍ. ຫື? ຫ້ອງເຮົາຍັງບໍ່ທັນໄດ້ກວດ ກວດອອກແປັບດຽວ. ຍັງບໍ່ໄດ້ກວດ? ຍັງ ຍັງບໍ່ທັນໄດ້ກວດ. ປະຕູຕົກ. ສາຍຟ້າແລບເອີຍເນາະ. ບໍ່ທັນໄດ້ກວດເດີ ຫ້ອງນີ້ຄື ຄືມິນອັບແທ້ ບໍ່ແມ່ນຢຽບໃສ່ບ່ອນບໍ່? ເອີ. ຜ້າຫົ່ມມັນນະ ຜ້າຫົ່ມແມວບໍ່ ຄືວ່າຖິ້ມນະ? ບໍ່ ຜ້າຫົ່ມຕະກີ້ຫົ່ມ. ເອີ ມັນຮ້ອນແລ້ວກໍພັບໄວ້ ຄັນບໍ່ໄດ້ຕຸ້ມແລ້ວກໍ ເອີ. ປໍ ປໍ ບໍ່ຊິມາປໍ ຍັງຄົນ. ສະແດງວ່າທິດໜຶ່ງຍັງບໍ່ໄດ້ປັດແມ່ນບໍ່ຫ້ອງນີ້? ຕອນອິດເຮົາຕະກີ້ນະ ເຮົາ ບໍ່ນຸ່ງເອົາປູສາດ ເຮົາປູສາດແຫຼະ ຕະກີ້ເຮົາປູສາດເຕັງໄວ້ຕະກີ້. ເບິ່ງຢູ່ກ້ອງ ເອີ ບຸນມີຢູ່ກ້ອງພຸ້ນເນາະ ບຸນມີເອີຍ. ແມວ ແມວ ແມວ. ເຮົາໄປເອົາອັນນັ້ນ ໄປທາງຂີ້ເອົາເດີ ເອົາມາໃສ່. ແມວ. ຕົກໃຈເບິດເລີຍ. ແມວ. ເອົາເລີຍ. ຄືວ່ານີ້ຊື້ມາໃຫ້ກັບໜຶ່ງເນາະ. ອອກມາເລີຍ. ແມວ ແມວ. ສະບາຍດີ ສະບາຍດີ. ໃສ່ບັກດຳເດ້ ບັກດຳຢູ່ໃສ? ບໍ່ກັດຂ້ອຍເດີ ຂ້ອຍຮ້າຍເດີ ກັດຂ້ອຍເດີ ກັດຂ້ອຍແລ້ວຂ້ອຍບໍ່ໃຫ້ເຈົ້າກິນອີກເດີ. ນອນລົງ ຕະກູ ຕະກູ. ໂອ້ຍ ໂອ້ຍ ບຸນມີເອີຍເນາະ. ສະບາຍ. ພົນຕັດອອກມາແດ່. ລອງງູໄດ໋ ງູເຂົ້າໄປໄດ໋. ມັນຫົກຫຼາຍເດ້ ງູງ້ຽວເຂົ້າ. ຄັນຊຸມອ້າຍບໍ່ມານີ້ ບໍ່ສະແດງວ່າບໍ່ໄດ້ປັດເລີຍແມ່ນບໍ່? ປັດຢູ່ມື້ກະ ປັດຢູ່ບາງມື້ກະ. ໂອ້ຍ ສາຍຟ້າ ຮ້ອນເນາະ. ຮ້ອນແຮງເລີຍ. ປັດອອກມາ. ນອນກາງຄືນເຮົາບໍ່ໄດ້ເປີດອັນພັດລົມບໍ່? ບໍ່. ສາຍໄຟມັນບໍ່ເຖິງເດ້. ສາຍໄຟບໍ່ເຖິງ. ໂດຍ. ເພາະວ່າສຳລັບນ້ອງບໍ່ໃຊ້ຮ້ອນແຮງອີ່ຫຼີພີ່ນ້ອງເອີຍ. ໂອ້ຍ ຢ້ານມັນຕັດຢູ່ນີ້ ຮ້ອນວູໆເລີຍ. ຈະຊິຕັດຕອນໃດນີ້? ຄັນບຶບໄປເອງເລີຍ ຖືວ່າມັນຕັດພີ່ນ້ອງເອີຍ. ເບິ່ງໆ ເທີ ກອງຕູ້ກອງເຕັນ. ມີຫຍັງອັນນີ້ຫາ ເຂົ້າຈີ່ບໍ່? ໂດຍ. ໂອ້ ເຂົ້າຈີ່ກັບຜັກຊີມາຝາກນີ້ ຕະດົນແລ້ວບໍ່ນ້ອງ ຈົນເປັນໝອກເນາະ ກິນນ້ຳຈົນບໍ່ທັນ. ອັນໃດພໍຖິ້ມແລ້ວຖິ້ມໂລດນີ້. ໂອ້ ເບິ່ງຄືຖ້ວຍອັນນີ້ ຖ້ວຍຫຍັງອັນນີ້ ຈົນບໍ່ຮູ້ວ່າຄືອີ່ສັງ. ເຂົ້າປາຍນີ້ເນາະ. ອັນໃດພໍຖິ້ມແລ້ວຖິ້ມ ແມ່ບໍ່ຕ້ອງໄວ້ດອກໃນຕູ້ນີ້. ໂດຍ. ຄືໝາກໂມ ປີ້ງກອບປີ້ງໄກ່ບໍ? ກະໂລກໍຍັງບໍ່ໄດ້ຕິດເລີຍເນາະ. ໂດຍ. ປັດສາມລອບຍັງບໍ່ກ້ຽງ. ສາຍຟ້າເອີຍ ໄອ້ເບົາກໍປັດອອກມາບາດດຽວໂລດ ວິທີປັດເຮືອນ. ນີ້ຊິແລ້ວແລ້ວ. ໄປເຄຍປັດອອກມາເນາະ ໄປ ມັນຮ້ອນແຮງເນາະບຸນມີ. ໂຕບໍ່ຮ້ອນບໍ່ບຸນມີເອີຍ? ບໍ່. ຫື? ເອີນະ. ໄມ່ ມີແຕ່ຂີ້ດິນ. ບຸນມີບໍ່ຮ້ອນບໍ່ບຸນມີ? ອອກໄປນອກປະ ນອກບໍ່ບຸນມີປະ. ຢູ່ນອກມັນມີແຕ່ຊິເຢັນຢູ່ເດ້. ປອງປານີ້ໃຜຊື້ມາໃຫ້? ແຕ່ອ້າຍຊື້ມາພຸ້ນບໍ່? ອ້າຍບີຊື້ນຳ. ອໍ ຂອງອ້າຍຊື້ມາໃຫ້ເບິດແລ້ວ. ປອງປາ ກາປານີ້ຂອງອ້າຍຊື້ມາສາມແມ່ຄົວ ຍັງບໍ່ມີ. ເຂົ້າບໍ່ໄດ້ພາກັນໜຶ້ງບໍ່ມື້ນີ້? ຄືຫາກັນມາ ອີສັງ ມາອ້ອນຂ້ອຍນີ້ ຢາກເມືອນຳຂ້ອຍບໍ່? ຫື? ຢາກເມືອຢູ່ນຳຂ້ອຍບໍ່? ໄປ ເມືອປະ ເມືອປະ. ມາຢູ່ນຳຂ້ອຍປະ ໄປ ໄປ ເມືອ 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 ໄປ ລຸກມາ ຊິເມືອ ລຸກມາ ລຸກມາເລັວ. ໄປ ໄດ້ແລ້ວ ອອກໄປນອກພຸ້ນໄປ ຮ້ອນ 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 ບໍ່ໄຫວ. ນອກກ່ອນ ຜູ້ໄປຕຽງ. ສັ່ນເກືອບໄມ້ດູຫາ ເຄາະໃຫ້ນີ້ ໄປປັດໃສ່ ໂອເຄ ໄປ ວິ່ງ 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 ມັນຮ້ອນ ໄປເດີບຸນມີ ໄປເດີບຸນມີເດີ ໂອ້ ເກີບຈົນຢາກໄໝ້ອັນນີ້ ເນາະ ໄປ ເນາະ ໄປ ສັບຊິຕັດຈັກນີ້ເນາະ ເດ້ ມັນບໍ່ຕັດແລ້ວ ມາຮອດບໍ່ ມາ ແຈ້ງຢູ່ບໍ່? ໂອເຄ ປ້າ ຮ້ອນແຮງເລີຍ ຄົນໂທລະສັບພໍກັນ ແຈ້ງບໍ່? ແຈ້ງ ໂອເຄ ນັ່ງລົງ ເມື່ອຍບໍ່? ຮ້ອນແຮງເນາະ ແນ່ ບໍ່ໄດ້ມາຫາຫຼາຍມື້ ຄິດຮອດຢູ່ບໍ່? ຄິດຮອດ ຄິດຮອດກັນຢູ່ບໍ່? ຄືຊິ ຢ່າເພິ່ງກິນ ຢ່າເພິ່ງກິນ ຢຸດກ່ອນ ໄວ້ກ່ອນ ຈັກມື້ບໍ່ໄດ້ມາຫາ? ບໍ່ຮູ້ ບໍ່ຈື່ຊ້ຳ ໂດຍ ຫຼາຍ ຢູ່ບໍ່ນີ້? ບໍ່ຮູ້ມື້ ບໍ່ຮູ້ມື້ ມື້ແຫຼະ ແຕ່ພາກັນຢູ່ເຮືອນຢູ່ຊານກໍຮັກສາເອົາຄວາມສະອາດກັນເດີ ອັນໃດນັ້ນກໍຢ່າຜິດຢ່າຕີກັນແຫຼະ ຊຸມອ້າຍກໍມີວຽກຫຼາຍທາງ ດຽວນີ້ກະບໍ່ໄດ້ສູ່ຂຶ້ນມາຫາ ໂດຍ ວ່າງໆ ກໍຊິຂຶ້ນມາຢ້ຽມຢູ່ເດີ ໂດຍ ພາກັນໃຫຍ່ແລ້ວກໍຢ່າຂີ້ດື້ຫຼາຍແຫຼະເດີ ໂດຍ ຍັງເທົ່າໃດເງິນ ໃຊ້ເງິນຫາໄວ້ໃນໃສ? ແຖວບ່ອນນອນພຸ້ນລະ ຫື? ບໍ່ໄວ້ຢູ່ບ່ອນນອນ ໃຫ້ບອກຫຼາຍເທື່ອເລີຍ ໄວ້ຕິດໂຕໂລດ ຈະໃຫ້ມັນເຫ່ຍອີກໃດ ໂດຍ ໄປເອົາມາ ໄປເອົາເບິ່ງດູເງິນມີເທົ່າໃດໄປ ມາໄວ້ເດີ ເອົາມາເບິດໂລດ ແລ້ວມັນນະໄວ້ດີໆໄວ້ ຈະໃຫ້ເຫ່ຍອີກບໍ່ໄດ້ເດ້ພີ່ນ້ອງເນາະ ເພາະວ່ານ້ອງພາໄຊກໍບອກແລ້ວວ່າບໍ່ໃຫ້ເອົາໄວ້ໃນບ່ອນນອນ ໃຫ້ເອົາໄວ້ຕິດໂຕໂລດ ຈັ່ງໃຫ້ມັນເສຍອີກ ມີຂະໜົມເພິ່ນ ແຕ່ວ່າແຊບເດ້ ຂະໜົມໃສ່ຊີນຳ ເບິດໂຕນີ້ກໍໄດ້ ພໍຢູ່ບໍ່ຄ່າກັບເຂົ້າ? ເງິນ 60 ພັນ ໜຶ່ງ ສອງ ສາມ ເງິນ 60 ພັນກີບ ໃບ 500 ນີ້ ໂອ້ ນັບມື້ແລ້ວຊິສູນຫາຍເນາະ ຂອງ 500 ບໍ່ມີແລ້ວ ຂະໜາດ 1,000 500 ເຮົາກັບ 500 ໄທຕ່າງກັນໄດ໋ພີ່ນ້ອງ ກັບ 500 ຫຼຽນ 500 ນີ້ຄືຕ່ຳສຸດພີ່ນ້ອງເນາະ 500 ກີບ 500 ກີບ ບໍ່ນ້ຳກໍຢ່າ ນ້ຳເບິ່ງແລ້ວ ຮະ? ນ້ຳເບິ່ງແລ້ວ ເທົ່າໃດ? ບໍ່ວ່າ ໄປເບິ່ງທຸກເຄື່ອງຕົວນີ້ກ່ອນ ຍັງມີຢູ່ຈັກສັກເຄື່ອງຢູ່ ສະແດງວ່າເງິນນີ້ຫຼາຍອີ່ຫຼີເນາະ ເບິ່ງທຸກສ່ວນນີ້ກ່ອນ ຢູ່ໃສກໍມີ ບໍ່ມີສອງຖົງຕົວນີ້ ມີນີ້ບໍ່ມີ ຢູ່ຫັ້ນມີຢູ່ ຖົງໃດກໍມີ ມາພີ້ມາ ມາພີ້ມາ ວ່າ 10 ພັນຊ້ຳ ມາ 10 ພັນຊ້ຳ ມາພີ້ມາ ມາຫາອ້າຍກ່ອນມາ ຮ້ອນ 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 ໂອ້ ວ່າ 10 ພັນຊ້ຳ ຮະ? ຢູ່ພຸ້ນວ່າ 10 ພັນຊ້ຳ ເງິນເບິດເທົ່າໃດ? ເງິນລວມທັງເບິດນະ ຮອດ 10 ພັນຊ້ຳບໍ່? ໂດຍ ໂຕຈະໄປນັບກີ້ນີ້ເທົ່າໃດ? 6,000 ກີບ 7,000 7,000 ກີບ ເບິດໂຕມີຢູ່ 7,000 ກີບ ໂດຍ ບໍ່ໄດ້ຊື້ຫຍັງ ບັດກໍເຕີມເປັນເດືອນແລ້ວ ບໍ່ໄດ້ຊື້ຫຍັງ ຄືເງິນຄືເບິດຊະ ເງິນໄປໃສ? ເອົ້າ ເຮົາເຕີມເປັນເດືອນເລີຍ ບໍ່ມີໃຜເອົາໃຫ້ເລີຍບໍ່? ບໍ່ ບໍ່ໄດ້ສູນນີ້ ແລ້ວເພິ່ນເອົາໃຫ້ ເຮົາກໍເລີຍບໍ່ໄດ້ເອົານຳເພິ່ນ ໃຜເອົາໃຫ້? ດົນໆ ເຮົາ ມື້ວານນີ້ເພິ່ນເອົາໃຫ້ຢູ່ ແລ້ວເຮົາໄປຊື້ເປັບຊີ ໂອເຄ ໂອເຄ ເອົາຢູ່ບໍ່ ໃຫ້ເຈົ້າໃຫ້? ເອົາ ເອົາເຂົ້າມາ ເອົາເຂົ້າມາ ບໍ່ຫຼິ້ນຕັດໜ້ອຍ ມັນຊິຕິດແດງ ໄປໄວ້ ເອົາເທົ່າໃດ? 50 ກໍພໍ ເອົາ 50 ກໍພໍ ບໍ່ເອົາຫຼາຍ ຢ້ານມັນເຫ່ຍ ເອົາຫຼາຍຢ້ານເຫ່ຍ ໂດຍ ເບິ່ງ ອ້າຍກໍເບິດໂຕເບິ່ງເດີ ນີ້ລະ ມີຢູ່ 63 ພັນກີບ ເອົາປາຍມັນນີ້ໄວ້ໃສ່ຕິດຖົງນີ້ ເບິດກ້ຽງດີນີ້ ວ່າຕິດຖົງ ອ້າວ ນ້ຳມັນເຕີມລົດເຕີມແລ້ວຕິ ຍັງບໍ່ມີເດ້ ເຮັດໄດ້ຊະ ເອົາ ຊິເອົາໃຫ້ 60 ເດີ. ໂດຍ. ຢ້ານຈ້ອຍມັນເຫ່ຍ ຄືນ້ອງເພິ່ນເວົ້າຫັ້ນແຫຼະພີ່ນ້ອງ. ມີແຕ່ນ້ອງບໍ່ໃຊ້ກໍເພິ່ນມາຈອບຢູ່ ຄັນມີຫຍັງກໍໂທຫາອ້າຍກໍໄດ້ເດີ. ໂດຍ. ເງິນຄຳບໍ່ພໍບໍ່ທັນ ກໍເປັນໄຂ້ເປັນໜາວກາງຄ່ຳກາງຄືນເດີ. ໂດຍ. ໂທຫາ ບໍ່ຕ້ອງເກງໃຈດອກ ມີຫຍັງກໍໄດ້. ເອົາ ພໍໄດ້ຊື້ຂະໜົມເດີ. 60 ພັນ. ໂດຍ. ໄວ້ກ່ອນພີ່ນ້ອງເນາະ. ຕິດໂຕໄວ້ ເອົາຕິດໂຕໄວ້ເດີ ຫ້າມປະຖີບເດີ. ໂດຍ. ຈ້ອຍໂຈນມັນເຫັນນີ້ມັນລັກໄດ໋. ໂດຍ. ວ່າຊິໃຫ້ເພິ່ນ 100,000 ພີ່ນ້ອງ ແຕ່ວ່າ ອັນແຫຼະ ຖືວ່າເກັບໄວ້ໃຫ້ເພິ່ນນຳນ້ອງປະໄຊນຳ ເປັນເງິນເຫຼືອຈາກຊື້ເຄື່ອງ ຜູ້ຫຼັກຜູ້ໃຫຍ່ເພິ່ນຝາກໄວ້ນຳນ້ອງປະໄຊພີ່ນ້ອງເນາະ. ເຫຼືອຈາກຊື້ທີ່ນອນ ຊື້ກັບເຂົ້າກັບນ້ຳ ແຕ່ວ່າຊິເກັບໄວ້ໃຫ້ເພິ່ນຫັ້ນແຫຼະ ບາງເທື່ອຂຶ້ນມາກະຊື້ນັ້ນຊື້ນີ້ມາຝາກເພິ່ນນຳພີ່ນ້ອງເອີຍ. ເພື່ອເພິ່ນຈຳເປັນ ເປັນໄຂ້ເປັນໜາວກໍເວົ້າບໍ່ໄດ້ພີ່ນ້ອງເອີຍເນາະ. ເປັນອຸ່ນມາກໍຈັກຊິໄປເພິ່ງໃຜແຫຼະ ພໍ່ແມ່ກໍຢູ່ໄທພຸ້ນພີ່ນ້ອງເອີຍ ເພິ່ນຢູ່ ປີໜ້າລາວວ່າລາວຊິມາ ປີໜ້າພຸ້ນ. ກໍຖືວ່າຍັງອີກຍາວໄກຢູ່. ແຕ່ເງິນກໍແມ່ນເງິນອ້າຍດອກ ເປັນເງິນຂອງແມ່ເລັກເດີ ເພິ່ນ ໂດຍ ມາໃຫ້ ເຈົ້າໄດ້ ດຽວຊິເອົາໃຫ້ເທື່ອລະໜ້ອຍເດີ ໃຫ້ຫຼາຍກໍຢ້ານມັນເບິດ. ໂດຍ. ແມ່ນຢ້ານເບິດ ຢ້ານມັນເຫ່ຍ. ໂດຍ. ຄັນວ່າເບິດກໍຊື້ກິນກໍບໍ່ເປັນຫຍັງດອກ ຄັນວ່າຢ້ານມັນເຫ່ຍ ຄົນລັກຄືແບບແຕ່ກ່ອນຫັ້ນແຫຼະ ພີ່ນ້ອງເອີຍ ມັນກໍຊິເສຍດາຍຊື່ໆ. ເອົາ ມີແຕ່ຂອບບຸນຂອບຄຸນແມ່ເລັກເພິ່ນແດ່ເດີ. ໂດຍ. ໂດຍ. ຂອບບຸນຂອບຄຸນເດີແມ່ເລັກ ທີ່ຝາກເງິນມາໃຫ້ລູກ ຊື້ຂະໜົມໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂຶ້ນເໜືອລົງໃຕ້ ໃຫ້ມີແຕ່ຄົນຮັກຄົນແພງ ລ່ຳໆລວຍໆ ສາທຸ. ສາທຸ. ເອົາ ທາງລູກກໍຕ້ອງຂໍຂອບບຸນຂອບຄຸນເດີ ທາງແມ່ເລັກເນາະ ທີ່ມາຝາກຂອງຂວັນມາໃຫ້ທາງນ້ອງພັດໄຊກັບສາວເບວເນາະ ກະພໍໄດ້ເຕີມນ້ຳມູກນ້ຳມັນພີ່ນ້ອງເນາະ. ຈັ່ງໃດກໍຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາສະຈາກໂລກໄພໄຂ້ເຈັບ ລ່ຳໆລວຍໆ ຂຶ້ນເໜືອລົງໃຕ້ກໍຂໍໃຫ້ຕະຫຼອດປອດໄພ ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານໄປດົນເດີແມ່ເດີ. ໃຫ້ມາເທົ່ານີ້ກໍຂໍໃຫ້ກັບຄືນໄປຫາແມ່ກັບພໍ່ຮ້ອຍເທົ່າພັນເທົ່າແສນເທົ່າເດີ. ສາທຸ. ກໍຂອບຄຸນຂອບຄຸນ FC ເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບຊົມຄລິບນ້ອງພັດໄຊ ແລະ ເປັນກຳລັງໃຈໂດຍຕະຫຼອດມາເນາະ. ໄປ ມີແຕ່ວ່າສຳລັບຄລິບນີ້ລ່ຳລາແລ້ວ ຜິດພາດປະການໃດກໍຂໍໂທດຂໍອະໄພນຳ. ສະບາຍດີ. ສະບາຍດີ. ບາຍບາຍ.